ສະບາຍດີ, ມື້ນີ້ຊິມາເວົ້າກ່ຽວກັບ 10 ຂໍ້ເສຍຂອງການນອນເດິກວ່າມີຫຍັງແດ່ເນາະ. ຜູ້ໃດທີ່ວ່າມັກນອນເດິກເນາະ ຕິດຕາມໄດ້ເລີຍ. 10 ຂໍ້ເສຍຂອງການນອນເດິກອັນຕະລາຍກວ່າທີ່ທ່ານຄິດ ແລ້ວທ່ານຊິບໍ່ນອນເດິກອີກຕໍ່ໄປ. ຂໍ້ທີໜຶ່ງ ແມ່ນເຮັດໃຫ້ເຮົາອາລົມບໍ່ດີ. ເພາະຫຍັງ? ເພາະວ່າເມື່ອເຮົານອນບໍ່ພຽງພໍ ມັນຈະເຮັດໃຫ້ເຮົາຫັ້ນເກີດອາລົມຫງຸດຫງິດງ່າຍ, ອາລົມບໍ່ດີ. ຂໍ້ທີສອງ ກໍຄືເຮັດໃຫ້ເສື່ອມສະມັດຕະພາບທາງເພດ, ເພາະວ່າເມື່ອເຮົາພັກຜ່ອນບໍ່ພຽງພໍ ຈະເຮັດໃຫ້ການຜະລິດຮໍໂມນທາງເພດຂອງເຮົານັ້ນຫຼຸດລົງ, ຄວາມຕ້ອງການທາງເພດຂອງເຮົານັ້ນຫຼຸດລົງເນາະ, ເຮັດໃຫ້ລະບົບໝູນວຽນເລືອດບໍ່ດີ, ເຮັດໃຫ້ເລືອດນັ້ນໄປຫຼໍ່ລ້ຽງອະໄວຍະວະຕ່າງໆບໍ່ພຽງພໍ, ຈະສົ່ງຜົນໃຫ້ອະໄວຍະວະບໍ່ແຂງຕົວຢ່າງເຕັມທີ່. ອັນນີ້ຖ້າຜູ້ຊາຍຜູ້ໃດເປັນຫຼາຍນີ້ ແຟນຢາກມີຜູ້ໃໝ່ແລ້ວໄດ໋ເນາະ. ຂໍ້ທີສາມ ກໍຄືຂໍ້ນີ້ສຳຄັນຫຼາຍເນາະ ສຳລັບຜູ້ຍິງ, ນອນເດິກຫຼາຍ ນອນບໍ່ພຽງພໍ ຈະສົ່ງຜົນເຮັດໃຫ້ເຮົາຫັ້ນຕຸ້ຍຂຶ້ນ. ສາເຫດແມ່ນຍ້ອນວ່າເມື່ອເຮົາອົດນອນ ຫຼືວ່າເຮົານອນພັກຜ່ອນບໍ່ພຽງພໍ ມັນຈະເຮັດໃຫ້ຮ່າງກາຍຂອງເຮົານັ້ນຕ້ອງການສານອາຫານຕະຫຼອດ ແລະ ອິດເມື່ອຍງ່າຍ ຈຶ່ງເຮັດໃຫ້ເຮົານັ້ນກິນຫຼາຍຂຶ້ນ. ເມື່ອເຮົາກິນຫຼາຍຂຶ້ນ ຈະເຮັດໃຫ້ເຮົາອ້ວນຂຶ້ນ, ນ້ຳໜັກເພີ່ມຂຶ້ນ. ອີກຢ່າງໜຶ່ງກໍຄື ຖ້າຫາກວ່າເຮົານອນເດິກ ຈະເຮັດໃຫ້ເຮົາກິນອາຫານບໍ່ເປັນເວລາ, ນັ້ນເປັນສາເຫດໜຶ່ງທີ່ເຮັດໃຫ້ນ້ຳໜັກຂອງເຮົານັ້ນຂຶ້ນນັ້ນເອງ. ຝາກໄວ້ ຜູ້ຍິງຜູ້ໃດມັກນອນເດິກເນາະ ຕ້ອງໄດ້ປ່ຽນ. ຂໍ້ທີສີ່ ນັ້ນກໍຄືຈະເຮັດໃຫ້ລະບົບການຮຽນຮູ້ນັ້ນຊ້າລົງ. ຂໍ້ນີ້ມີຄວາມສຳຄັນຫຼາຍກັບຫຼາຍໆຄົນເນາະ, ໂດຍສະເພາະແມ່ນນັກຮຽນນັກສຶກສາທີ່ກຳລັງສຶກສາຮ່ຳຮຽນຢູ່ໃນຕອນນີ້. ເພາະວ່າເມື່ອລະບົບປະສາດ ແລະ ສະໝອງຂອງເຮົານັ້ນພັກຜ່ອນບໍ່ພຽງພໍ ມັນຈະເຮັດໃຫ້ລະບົບປະສາດ ແລະ ສະໝອງຂອງເຮົານັ້ນເຮັດວຽກຊ້າລົງ ແລ້ວກະເຮັດໃຫ້ການຮຽນຮູ້ ການຮັບຮູ້ຂອງເຮົານັ້ນຊ້າລົງ. ຂໍ້ທີຫ້າ ຈະເຮັດໃຫ້ພູມຄຸ້ມກັນຂອງເຮົານັ້ນຕ່ຳລົງ. ພູມຄຸ້ມກັນຂອງຮ່າງກາຍມັນຫຍັງ? ພູມຄຸ້ມກັນຂອງຮ່າງກາຍນັ້ນກໍຄືຕົວທີ່ຕ້ານທານກັບເຊື້ອພະຍາດຕ່າງໆ, ຕໍ່ສູ້ກັບເຊື້ອພະຍາດຕ່າງໆ, ກັບສິ່ງແປກປອມທີ່ເຂົ້າໄປໃນຮ່າງກາຍ ແລະ ຂັບອອກ. ເວົ້າງ່າຍໆກໍຄືທະຫານຂອງຮ່າງກາຍເພື່ອປ້ອງກັນພະຍາດເນາະ. ຖ້າຫາກວ່າພູມຄຸ້ມກັນຂອງເຮົາຕ່ຳ ຈະເຮັດໃຫ້ຮ່າງກາຍຂອງເຮົານັ້ນຮັບເຊື້ອພະຍາດເຂົ້າໄດ້ງ່າຍ ແລະ ເຊື້ອພະຍາດຈະແຜ່ຂະຫຍາຍໄດ້ງ່າຍ. ຕົວຢ່າງຄືຈະເຮັດໃຫ້ທ່ານນັ້ນເປັນຫວັດໄດ້ງ່າຍ. ນອກຈາກເປັນຫວັດໄດ້ງ່າຍແລ້ວ ຈະເຮັດໃຫ້ເພີ່ມພະຍາດຕ່າງໆເຂົ້າມາອີກ, ນັ້ນກໍຄືພະຍາດຄວາມດັນເລືອດສູງ ແລະ ເຮັດໃຫ້ມີເປີເຊັນມີໄຂມັນໃນເລືອດເພີ່ມຂຶ້ນ. ຂໍ້ທີຫົກ ນັ້ນກໍຄືເຮັດໃຫ້ການຕັດສິນໃຈຂອງທ່ານນັ້ນຊ້າລົງ. ແນ່ນອນ ເມື່ອທ່ານພັກຜ່ອນບໍ່ພຽງພໍ ຈະເຮັດໃຫ້ລະບົບປະສາດຂອງທ່ານນັ້ນເຮັດວຽກບໍ່ເຕັມທີ່ ແລະ ເຮັດໃຫ້ອາລົມຂອງທ່ານນັ້ນແປປວນ, ເຮັດໃຫ້ທ່ານຮູ້ສຶກວ່າມີບາງສິ່ງບາງຢ່າງມາລົບກວນທ່ານຕະຫຼອດ ແລະ ບາງທີອາດຈະເຮັດໃຫ້ການຕັດສິນໃຈນັ້ນຜິດພາດກໍເປັນໄດ້. ຂໍ້ທີເຈັດ ກໍຄືເຮັດໃຫ້ສາຍຕາຂອງທ່ານນັ້ນມົວ, ເບິ່ງບໍ່ແຈ້ງ. ທ່ານຍິ່ງນອນເດິກສ່ຳໃດ ຍິ່ງເຮັດໃຫ້ສາຍຕາຂອງທ່ານນັ້ນມົວ ແລະ ເບິ່ງບໍ່ແຈ້ງ. ເພາະວ່າເມື່ອສາຍຕາຂອງທ່ານໄດ້ຮັບການພັກຜ່ອນບໍ່ພຽງພໍ, ບໍ່ໄດ້ຮັບການສ້ອມແຊມ, ຈະເຮັດໃຫ້ສາຍຕານັ້ນຕາແຫ້ງ. ຍິ່ງໄປກວ່ານັ້ນ ຖ້າຫາກວ່າທ່ານເປັນຜູ້ໜຶ່ງທີ່ມັກຫຼິ້ນໂທລະສັບໃນຕອນກາງຄືນ, ຫຼິ້ນຕະຫຼອດ ຈະເຮັດໃຫ້ທ່ານນັ້ນເສຍແສງຕາ. ຂໍ້ທີແປດ ກໍຄືເຮັດໃຫ້ທ່ານນັ້ນຖ່າຍເບົາຫຼາຍຂຶ້ນ, ໄປຖ່າຍເບົາເລື້ອຍໆ. ການທີ່ທ່ານຖ່າຍເບົາເລື້ອຍໆນັ້ນເປັນສັນຍານໜຶ່ງທີ່ບົ່ງບອກໃຫ້ທ່ານຮູ້ວ່າທ່ານນັ້ນພັກຜ່ອນບໍ່ພຽງພໍ. ເມື່ອທ່ານພັກຜ່ອນບໍ່ພຽງພໍ, ທ່ານເຮັດວຽກໜັກ ຈະເຮັດໃຫ້ລະບົບເຮັດວຽກຂອງໄຂ່ຫຼັງນັ້ນເຮັດວຽກໜັກຂຶ້ນ, ກໍຄືຈະເຮັດໃຫ້ທ່ານນັ້ນໄປຖ່າຍເບົາຕະຫຼອດ. ປົກກະຕິແລ້ວຕອນຄືນຮ່າງກາຍເຮົາໄດ້ພັກຜ່ອນ, ການເຮັດວຽກຂອງລະບົບໄຂ່ຫຼັງຕ່າງໆຈະຫຼຸດລົງ, ໂດຍສະເພາະແມ່ນສາຍຫຍຸ້ມທີ່ຢູ່ພົກຍ່ຽວ ມັນຈະບໍ່ເຮັດວຽກໃນເວລາກາງຄືນ ຫຼືວ່າເຮັດວຽກໜ້ອຍລົງ. ແຕ່ວ່າເມື່ອທ່ານນອນເດິກຫຼາຍເທື່ອຫຼາຍ ຈະເຮັດໃຫ້ລະບົບສາຍຫຍຸ້ມຂອງພົກຍ່ຽວນັ້ນມີຄວາມຜິດປົກກະຕິໃນທີ່ສຸດ. ຂໍ້ທີເກົ້າ ອັນນີ້ສຳຄັນຫຼາຍເນາະ ກໍຄືເຮັດໃຫ້ອາຍຸສັ້ນລົງ. ເພາະວ່າບັນດາແປດຂໍ້ທີ່ກ່າວມາຂ້າງເທິງນັ້ນ ຈະມີຜົນກະທົບຕໍ່ຮ່າງກາຍຂອງທ່ານທັງໝົດ, ຈະນຳມາເຊິ່ງພະຍາດຕ່າງໆທີ່ນັບບໍ່ຖ້ວນ ເຊັ່ນວ່າພະຍາດຫົວໃຈ, ຄວາມດັນເລືອດສູງ ແລະ ຂໍ້ທີ 10 ກໍຄືຈະເຮັດໃຫ້ທ່ານເວົ້າຈາບໍ່ຮູ້ເລື່ອງ, ກໍຄືເວົ້າສັບໄປສັບມາ, ເວົ້າໄປແລ້ວງົງ. ສະໝອງຄິດແນວໜຶ່ງ ແຕ່ວ່າບໍ່ສາມາດບັງຄັບໃຫ້ປາກເວົ້າໄປຕາມທີ່ສະໝອງຄິດ, ເພາະວ່າເວລານັ້ນສະໝອງຈະຄວບຄຸມອະໄວຍະວະຕ່າງໆໄດ້ຊ້າລົງ ແລ້ວກະສະໝອງຈະເຮັດວຽກຊ້າລົງ. ຜູ້ໃດທີ່ກຳລັງປາກບໍ່ຮູ້ເລື່ອງ ຫຼືວ່າໝູ່ຜູ້ໃດທີ່ວ່າປາກບໍ່ຮູ້ເລື່ອງ ລອງຖາມເພິ່ນເບິ່ງວ່າ ນອນຫຼັບພຽງພໍຫຼືບໍ່ເນາະ, ລອງຖາມເພິ່ນເບິ່ງເດີ. ຝາກໄປຖາມໃຫ້ແດ່ເນາະ ວ່າຜູ້ໃດທີ່ວ່າປາກບໍ່ຮູ້ເລື່ອງຫັ້ນນະ, ບໍ່ເວົ້າໄປລະຂ້າງ ຫຼືວ່າເວົ້າໄປສັບໄປສັບມາບ່ອນເກົ່າຫັ້ນນະ, ລອງຖາມໃຫ້ແດ່. ເຊື່ອວ່າໝູ່ແຕ່ລະຄົນຕ້ອງມີຜູ້ໃດຜູ້ໜຶ່ງທີ່ວ່າປາກບໍ່ຮູ້ເລື່ອງເນາະ. ແລະ ອັນນີ້ຂໍເສີມເຂົ້າອີກ ກໍຄື ຖ້າຫາກວ່າທ່ານນອນເດິກນັ້ນ ຈະພາໃຫ້ມີສິວຫຼາຍຂຶ້ນ, ໜ້າແຫ້ວ, ໜ້າແຫ້ງ, ຜິວແຫ້ງ, ເພາະວ່າຮ່າງກາຍຂອງເຮົານັ້ນຕ້ອງການການສ້ອມແຊມ. ເວລາທີ່ທ່ານນອນນັ້ນ ຮ່າງກາຍຈະສ້ອມແຊມພາກສ່ວນຕ່າງໆທີ່ເປ່ເພ ຫຼືວ່າທີ່ເສຍຫາຍເປັນຊ່ວງລະຫວ່າງທີ່ທ່ານໃຊ້ຮ່າງກາຍຂອງທ່ານນັ້ນໄປແລ້ວ. ເພາະສະນັ້ນແລ້ວ ຢ່ານອນເດິກ ຈຶ່ງຈະງາມ, ຈຶ່ງບໍ່ມີສິວ, ຜິວຈຶ່ງນຸ້ມ, ໜ້າຈຶ່ງບໍ່ແກ່, ອາຍຸຈຶ່ງບໍ່ສັ້ນ, ຈຶ່ງບໍ່ເສື່ອມສະມັດຕະພາບທາງເພດ, ຜູ້ສາວຜູ້ບ່າວຈຶ່ງບໍ່ມີແຟນໃໝ່, ຜົວເມຍກໍເຊັ່ນກັນ ຈຶ່ງບໍ່ມີຜົວໃໝ່ເມຍໃໝ່, ແລ້ວກະ ສຸຂະພາບຈຶ່ງແຂງແຮງ, ຈຶ່ງຈະເວົ້າຈາຮູ້ເລື່ອງ, ບໍ່ມີຄວາມບົກຜ່ອງທາງສາຍຕາ, ບໍ່ມີຄວາມບົກຜ່ອງທາງການປາກເວົ້າ. ຕິດຕາມຕອນຕໍ່ໄປ ຈະມາບອກວ່າຊິເຮັດແນວໃດທ່ານຈຶ່ງນອນຫຼັບດີ ແລະ ເມື່ອທ່ານນອນບໍ່ຫຼັບຈະມີວິທີແກ້ໄຂແນວໃດ. ຕິດຕາມວິດີໂອຕໍ່ໄປ. ຖ້າຫາກວ່າທ່ານມັກວິດີໂອແບບນີ້ ຊ່ວຍກົດຕິດຕາມ, ກົດ Subscribe ໃຫ້ພວກເຮົາ ເພື່ອເປັນກຳລັງໃຈໃນການສ້າງວິດີໂອຕໍ່ໆໄປຂອງພວກເຮົາ ແລະ ເພື່ອໃຫ້ທ່ານບໍ່ພາດວິດີໂອແບບນີ້. ພົບກັນໃໝ່ວິດີໂອຕໍ່ໄປ. ຂໍໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ພັກຜ່ອນໃຫ້ພຽງພໍ. ພົບກັນໃໝ່ວິດີໂອຕໍ່ໄປ.